ລຽບຮ້ອຍແລ້ວ. ອຸ້ຍ ບໍ່ແມ່ນ ບ່າວຈິດ ວ່າຊິຈ່າຍເງິນບາດນີ້. ໄປ ໄປ ນ້ອງໃໝ່ໄປກ່ອນ ໄປ ມືກ້ອງພີ່ນ້ອງເອີຍ ນ້ອງຊາຍ. ມື້ນີ້ລົດແຕ່ງນີ້ ຖ່າຍໃຫ້ FC ເບິ່ງລົດນີ້ ນີ້ ມັນບໍ່ມີລົດໄປເລີຍ ຈຳເປັນພີ່ນ້ອງເອີຍ ມາທາງໄກກໍຢ່າ. ໂອ້ຍ ເຮືອນຊານປະມານນີ້. ມາ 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 ລຽບຮ້ອຍເລີຍ. ສະບາຍດີເດີ. ມີແຕ່ວ່າ ໃສ່ບ່ອນໃດ ນັ່ງບ່ອນໃດເໝາະສົມ. ນີ້ບ່ອນນີ້ກໍໄດ້ ບໍ່ເປັນຫຍັງ. ນີ້ມາ ພໍ່ຢູ່ນີ້. ມາ ອ້າຍມາ ຈ່າຍເງິນ. ນ້ອງໃໝ່ນັ່ງ. ບໍ່ເປັນຫຍັງ. ໂອ້ ຮະ ກໍໄດ້ ໄດ້ ໄດ້. ມາ ມາ. ກໍນີ້ແລ້ວເງິນແນວໃຫ້ນັ້ນ ພໍ່ມອບໃຫ້ໂຕເງິນເພິ່ນນຳມາໃຫ້ຊ່ວຍ. ບໍ່ ເອົາມານີ້ຊິເວົ້າເອງພໍ່. ແລ້ວມັນໄປວ່າ ລູກຊິເວົ້າເອງ ໄວ້ເດ້ ເຮົາໄປຝາກໄວ້ຢູ່ບ່ອນບັນຊີນະ. ລູກຊິເວົ້າເອງ. ໂຕນີ້ນີ້ຄື 150,000. ມາ ນັ່ງ ນັ່ງ ເຫັນເບິດບໍ່? ເງິນໂຕນີ້ນີ້ ບ່າວເຈັບເຄີຍຝາກໄວ້ນຳພໍ່ເພິ່ນແຕ່ກ່ອນນີ້ ງົບສັງກະສີນີ້ແຫຼະ. ແຕ່ວ່າມື້ນີ້ນີ້ມາເອົາຄືນ ເພາະວ່າເຮົາຝາກຊື່ໆເດ້ ບໍ່ໃຫ້ຊື້ຫຍັງ. ປະມານນັ້ນ. ກະເປົາ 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 ພີ່ນ້ອງ. ອ່ະ ນ້ອງໃໝ່ຈັບກ່ອນ. ເທົ່າໃດ? 2 ລ້ານແມ່ນບໍ່? ໂດຍ. ລວມເທົ່າໃດ? ໃສ່ບິນເດ້. ນີ້ 9 ລ້ານຖ້ວນພີ່ນ້ອງ 9 ລ້ານ. ສະແດງວ່າເຮົາຊິຈົກໃຫ້ 7 ລ້ານເນາະ ຖືກບໍ່? ໂດຍ ໂດຍ. ໂຕ 100,000 ກໍ 150,000 150,000 ກໍຊື້ອັນນັ້ນກໍໄດ້ ຊື້ຕະປູເອົາ. ຕະປູຊ່ຳນີ້ມັນສາມຖົງພໍ 300,000 ຖົງລະແສນ ໂລລະແສນ ມັນຕົກເປັນຖົງກໍມີ ຖົງໜຶ່ງ 90 ຖົງເປັນຖົງໂລ. ຕະປູຕອກສັງກະສີນີ້ ບໍ່ໄດ້ແຖມເລີຍ ຕົວນັ້ນຂາຍຕ່າງໄດ໋. ຕະປູບໍ່? ຕະປູກຸບເອົາ ຊື້ຕະປູກຸບເອົາ. ຕະປູມັນແອງ ຕະປູແນວໃດ ແບບຊ່າງເພິ່ນຢາກໄດ້ໃຫ້ຊື້ແບບນັ້ນເອົາ. ຕາມ ອີງຕາມເຂົາຢາກໄດ້ເນາະ. ມາ ນີ້ບວກເຂົ້າກັນບັດນີ້ ຫ້າ ຫົກ ບໍ່ແມ່ນນະ ຫ້າ ຫົກ ເຈັດ ແປດ ເກົ້າ ນະ. ນ້ອງໃໝ່ກໍນັ່ງນີ້ກາງມາ ໄປຍ່າງທາງຫຼັງກໍໄດ້ເດີ. ນີ້ທາງນີ້ ຕົວນີ້ນີ້ 150,000 ເອົາໄວ້ຊື້ເຫຼັກຕະປູຮະ. ນີ້ ດຽວມອບໃຫ້ອ້າຍເພິ່ນ ຈັບເງິນແບບນີ້ ແລ້ວຊິຖ່າຍຮູບ ເອີ ຖ່າຍຮູບແດ່ ແລ້ວທາງກໍຖ່າຍຮູບ. ໂອເຄ ໄດ້ແລ້ວ ມີແຕ່ວ່າໃຫ້ອ້າຍນັບເບິ່ງຄົບຫຼືບໍ່. ຕົວນີ້ແລ້ວ 5 ລ້ານບໍ່ນີ້? ແມ່ນ ນັບ ບາງທີເຫຼືອເດ້ ລູກຍັດຫຼາຍເທື່ອ ຍັດໄວ້. ໂດຍ ໂດຍ. ແຕ່ເຊົ້າບໍ່ ອ້າຍມາສົ່ງນະ? 8 ໂມງປາຍ 8 ໂມງປາຍ. ອໍ ນ້ອງມາບໍ່ທັນເນາະ ບໍ່ມີລົດ ຂີ່ລົດອັນນີ້ມາເລີຍພີ່ນ້ອງ. ຍັງຫຼາຍເສຍ ນີ້ກໍປິ່ນທັງສີ ເຂົາບໍ່ທັນເລີະ ເລີະ ເລີະ ພວກນ້ອງມາແລ້ວກໍໄປນຳເຂົາອີກ. ຕົວນີ້ນີ້ຈະເອົາໄວ້ຊື້ເຫຼັກຕະປູເດີ ປູກຸບເດີ. ໜາວຈັກໜ້ອຍຕອນແລງພີ່ນ້ອງເອີຍ ໃສ່ແບບນີ້ແຫຼະ. ຕອນນີ້ເຮົາຍັດໃສ່ກະເປົາຈົນ ອັນນີ້ເງິນຂອງ ຕອນນີ້ຮ້ອນພີ່ນ້ອງ ຈັກໜ້ອຍໜາວ. ຂ້ອຍກໍຂຶ້ນໄປເອົາລົດຄັນໜຶ່ງຢູ່ພຸ້ນໄດ້ ມາພ້ອມ. ນ້ອງໃໝ່ເຮັດຫຍັງແດ່ມື້ນີ້ ວັນຢານີ້? ເຮັດກິນ ເຮັດກິນ. ອ້າຍຊ່າງເພິ່ນບໍ່? ໂດຍ. ໂດຍ ໂດຍ. ໄດ້ຫຍັງກິນ ສູ່ຊ່າງກິນ? ໄຂ່. ໄຂ່ ກັບປາປ໋ອງ. ຊື້ເອົາບໍ່? ບໍ່ ໂຕບໍ່ກູລະຊ່ວຍໄຂ່. ນັບດີໆເດີອ້າຍເດີ ຢ້ານເມືອແຕ່ນີ້ນີ້ກັບມາບໍ່ໄດ້. ຖືກແລ້ວໂຕນີ້ນີ້ ຖືກຕ້ອງແລ້ວ ບັດມາຄິດເບິ່ງລະຖືກ ບ່ອນນັ້ນ ໃສ່ແລ້ວກໍຕອກບັດນີ້ ຄືກັນແຫຼະ ນ້ອງຮານຍັງແບບນັ້ນເບິດ ນ້ອງສາລີຍັງຄືກັນເບິດ ນ້ອງບອງ ນ້ອງກະເດີຍ. ບ່າວຕູນກະບໍ່ທັນມາພີ່ນ້ອງເອີຍ ໄປຫາບ່າວຕູນແລ້ວ ບ່າວຕູນໃຫ້ອອກມາກ່ອນ ມີທຸລະສ່ວນຕົວນະພີ່ນ້ອງເອີຍ ບ່າວເຈັບກໍເລີຍອອກມາ. ບ່າວໂກ້ກໍເຫັນຢູ່ ອັນນີ້ບາງຢາ ບ່າວໂກ້ໄປໃສ? ໄປຕະຫຼາດ. ຄົບບໍ່? ຄົບ. ໂດຍ ໂອເຄ ມີແຕ່ໃຫ້ອ້າຍພັກຜ່ອນໄດ້ ຄັນຄົບແລ້ວ. ຫົກ ເຈັດ ແປດ ເກົ້າ ໂອ້ຍ ໄປກິນເບຍມາເລີຍ. ມີຄົນນັ່ງຢາງບວງເຈົ້າ ນີ້ ນີ້ ຜູ້ຊາຍ ມື້ນັ້ນໄປເກັບມີເຈົ້າເອີຍ ຖົງນີ້ເຕັມ. ນີ້ ຈັບໄປແດ່ ເອົາໃຫ້ ໄປເກັບມີໄປນຳຫົວໜ້າ ມີແຕ່ຫົວໜ້າວ່າ ນັບ ນັບໄປໃສ່ ໂອ້ ກໍວ່າ ພໍດີມື້ວານມື້ຊືນເພາະບັນຊີ ໄດ້ຈັບແຕ່ເງິນໝົດລະເສຍ ຂ້ອຍກໍໄດ້ ບໍ່ທັນນະ 4 ລ້ານປາຍ. ໂອເຄ ຂອບໃຈຫຼາຍໆ ອ້າຍ ໂດຍ ໂດຍ ຂອບໃຈ ຂອບໃຈ ແຕ່ວ່າໃຫ້ອ້າຍພັກຜ່ອນໄດ້ ບາງທີຄັນມີວຽກມີງານຫັ້ນນະ ມີຢາກໄດ້ນັ້ນນັ້ນນີ້ ໄປຫາໂລດ. ໂດຍ. ມີເຫຼັກ ມີຫຍັງວ່າຕ້ອງການເຫຼັກກໍມີ ຕ້ອງການສັງກະສີລາຄາ 65 75 80 ລາຄາ 50 ລາຄາ 35 ລາຄາ 40 ມີໝົດສ່ຽວ. ໂດຍ. ຕາມຜູ້ໃຫຍ່ ຄືຜູ້ໃຫຍ່ສຸດກ່ອນກໍລາຄາ 50 ພັນເນາະ. ໂຕໃດ? ຄືໄປບ້ານອາລິງຫັ້ນນີ້. ໄປບ້ານອາລິງ ບໍ່ ແນວນີ້ຄືກັນ. ແມ່ນບໍ່? ແມ່ນ ສ່ຳກັນ ໃຫ້ນ້ອງເດີມ ສ່ຳກັນນະ. ເອົາຊະ ເອົາຊະເດີ ໂດຍ ໂດຍ ເອົາລູກເດີ ໂດຍ ໂດຍ. ເອົາ ໄປເດີ ເດີ. ໄປ ມາ ມານີ້ພໍ່ ໂອເຄ ວັນນີ້ຊິບອກນ້ອງເດີ ກັບພໍ່ ເງິນທີ່ນີ້ແຫຼະ ຄ່າສັງກະສີທັງໝົດທັງມວນ ແຕ່ກ່ອນກະຝາກນຳພໍ່ໄວ້ ແຕ່ວ່າພໍ່ກະສົ່ງຄືນນະເມື່ອກີ້ນີ້ ແລ້ວກະບ່າວເຈັບກະມາເພີ່ມອີກນະ ເງິນທັງໝົດທັງມວນກະຄືເງິນຂອງອ້າຍເຄນນີ ແລ້ວກະອ້າຍທອມມີ ແລ້ວກະບວກຫຼາຍໆຄົນ ຈຸແມ່ໆພໍ່ໆເພິ່ນ ແບບເກັບຄົນລະ 150 ປະມານນັ້ນ ສ່ຳຊາຊິໄດ້ເງິນຫັ້ນນະ ມາຊື້ອັນນີ້ ກໍມີແຕ່ວ່າໃຫ້ນ້ອງໃໝ່ຂອບອົກຂອບໃຈ ຂອບບຸນຂອບຄຸນຈຸອ້າຍເພິ່ນ ພະນົມມື ຂອບອົກຂອບໃຈ ມາ ອວຍພອນ ໂດຍ. ຂອບໃຈຫຼາຍໆເດີ ຜູ້ໃຫຍ່ ພໍ່ໃຫຍ່ໃຈບຸນ ໂດຍ ທີ່ ອ້າຍເຄນນີ ອ້າຍທອມມີ ອ້າຍທອມມີ ທີ່ມາຊ່ວຍເຫຼືອຄອບຄົວຂອງນ້ອງໃໝ່ ແລະ ນ້ອງນ້ອຍ. ຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ ຈົ່ງມີແຕ່ສຸຂະພາບແຂງແຮງ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ຄວາມເຈັບຢ່າສູ່ໄດ້, ຄວາມໄຂ້ຢ່າສູ່ມີ, ໃຫ້ມາເທົ່າໃດ ກັບຄືນຮ້ອຍເທົ່າພັນເທົ່າ. ການງານຂໍໃຫ້ດີ ເຮັງໆ ປັງໆ. ສາທຸ ຮຽບຮ້ອຍເນາະ. ພໍ່ອວຍພອນບໍ່? ອວຍພອນບໍ່? ຍັບໄປ ໄດ້ ມາ. ອ້າວ ພໍ່ກໍຂໍອວຍພອນໃຫ້ພໍ່ໃຫຍ່ໃຈບຸນ ພໍ່ເຄນນີ ພໍ່ເອັດດີ້ເນາະ ແລ້ວກໍໃຫ້ມີສຸຂະພາບເຂັ້ມແຂງ ແລ້ວກໍຂໍທີ່ຊ່ວຍຄອບຄົວຂອງຂ້າພະເຈົ້າໃນຄັ້ງນີ້ເນາະ ເຖິງ ຄືວ່າຂໍໃຫ້ບຸນຄ້ຳນຳສູ່ໃຫ້ພໍ່ໃຫຍ່ໃຈບຸນ ພໍ່ເຄນນີ ພໍ່ທີເນາະ ພໍ່ທອມ ພໍ່ທອມນີ ຈົ່ງມີຄວາມສຸກກາຍສະບາຍໃຈ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ແລະ ຂໍໃຫ້ມີອາຍຸໝັ້ນຂວັນຍືນ ຂໍໃຫ້ໂຊກໃຫ້ເຮັງ ຂໍໃຫ້ລ່ຳໃຫ້ລວຍ 2026 ນີ້ ຈົ່ງມີສຸຂະພາບ ແລະ ໝັ້ນຍືນ ໝັ້ນຍືນ ແລ້ວກໍດີໃຈຫຼາຍ ທັງທີມງານ FC ແລ້ວກໍທັງຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ທີ່ມີນ້ຳຈິດນ້ຳໃຈ ທີ່ປະກອບສ່ວນໃຫ້ນ້ອງນ້ອຍນ້ອງໄມ ຊ່ວຍສັງກະສີເນາະ ໃຫ້ຈົ່ງມີສຸຂະພາບເຂັ້ມແຂງໝົດທຸກຜູ້ທຸກຄົນ ນັບແຕ່ນີ້ຕໍ່ໄປ ຂໍໃຫ້ມີ ໃຫ້ເຮັງໃຫ້ລວຍ ໃຫ້ປັງໆຕະຫຼອດໄປ ສາທຸ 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 ກິນເຂົ້າກິນນ້ຳແລ້ວບໍ່ພໍ່? ອັນນັ້ນແຫຼະ ອັນນັ້ນຢາກໃຫ້ ໂຕນີ້ນີ້ ຢາກໃຫ້ລູກເຕົ້ານີ້ ແລ້ວກໍທັງ FC ແລ້ວກໍພັກຜ່ອນກິນເຂົ້າກິນນ້ຳນຳນ້ອງນຸ່ງກ່ອນ. ມີແຕ່ວ່າໃຫ້ພໍ່ໄປກິນເຂົ້າກ່ອນກໍໄດ້. ສາທຸ ມີແຕ່ຢືມໄມ ບໍ່ໄມ ຊິເວົ້າກັບນ້ອງໄມໜ້ອຍໜຶ່ງ. ອ້າວ ບໍ່ເປັນຫຍັງ ອອກກ່ອນກໍໄດ້ ອອກກ່ອນກໍໄດ້ ຕົວນີ້ປະກ່ອນ ຕົວນີ້ນີ້ອອກໄປໂປະ ປົງຢູ່ຫັ້ນກໍໄດ້. ໂອເຄ ກໍໄດ້ ຈຶ່ງເອົາອອກກໍໄດ້. ເວົ້າບໍ່ຕີກໍໄດ້ ສຽງດັງນະ ໜີບໃສ່ເສື້ອ. ເມື່ອວານວ່າຊິໄປຫາໜໍ່ໄມ້ ບໍ່ໄດ້ໄປຈ້ອຍ ພີ່ນ້ອງ ໄປລົງຄລິບເບິດມື້ ຈັກແນວໃດສັນຍານນີ້ ໄປ ຕັ້ງໄປນັ່ງຢູ່ບ່ອນຫຼັກເຄືອຂ່າຍເລີຍພີ່ນ້ອງເອີຍ ແຕ່ມັນບໍ່ໄດ້ ຍາມທີ່ມັນບໍ່ໄດ້ມັນກໍບໍ່ໄດ້ ເພາະວ່າເຮົາລົງກ່ອນ ອັນນີ້ມັນຊ້າ ມັນກໍເລີຍຊ້າເລີຍພີ່ນ້ອງ. ຄືມື້ນັ້ນແລ້ວກໍບໍ່ຕູນ FC ຄິດວ່າບໍ່ໄດ້ໄປຖ່າຍຄລິບນະ ທີ່ຈິງແລ້ວເຮົາຖ່າຍລຽບຮ້ອຍແລ້ວ. ມື້ນີ້ໄປ? ໂດຍ ໄປ. ເມື່ອວານນີ້ບາງທີໄປ ຫາກເຮົາບໍ່ໄດ້ຖ່າຍຄລິບ ເຮົາກໍບໍ່ຮູ້ວ່າໄປຫຼືບໍ່ໄປ ບໍ່ເຈັບກັບເລີຍ ຢ້ານມັນມືດມັນຄ່ຳພີ່ນ້ອງເອີຍ. ຈັກໜ້ອຍກໍບາງທີລົງໄປໜອງລອຍ ເພາະວ່າມີງົບຫັ້ນແຫຼະ ກັບເບົາເຈັບສົມທົບກັບບໍ່ຕູນ ຍັງໄປເຮັດຫ້ອງນ້ຳ. ບໍ່ຮູ້ວ່າລົດເຮົາຊິໄປລອດຫຼືບໍ່ ບາງທີກໍບໍ່ໄດ້ໄປພີ່ນ້ອງເອີຍ ຢູ່ເຂດນີ້ແຫຼະ ລົດເຮົາມັນບໍ່ໄດ້ເດ້. ທີ່ຈິງນະ ມື້ນີ້ຄິດວ່າເຮົາຊິບໍ່ໄດ້ມາ ເພາະລົດເຮົາຄືຮູ້ແຫຼະ ແຕ່ວ່າເຮັດແນວໃດກໍໄດ້ ເພາະວ່າບໍ່ຕູນວ່າຊິນຳມາ ເຮົາອອກກ່ອນເລີຍ ເພກໍໂທຫາບໍ່ຕູນ ເຮັດແນວໃດໄດ້. ໄປ ຍ່າງເບິ່ງກ່ອນ ເບິ່ງແຖວນີ້ກ່ອນພີ່ນ້ອງ. ແລ້ວແຫຼະບັນໄດ ເອົາດິນແຕ່ໃສຖົມນີ້ນ້ອງໄມ? ບໍ່ທັນຮູ້. ຫຶ? ບໍ່ທັນຮູ້ ເບິ່ງດິ ດິນຕົວຖົມນີ້ ເອົາມາແຕ່ນີ້ບໍ່? ໂດຍ. ອໍ ພຸ້ນບັນໄດສາມຊັ້ນພີ່ນ້ອງ ປັກ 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 ຄັກໆ ຢູ່ນີ້ກໍຖອກເລີຍ. ໂດຍ. ເທເລີຍ. ຕອນນີ້ນີ້ຈູດອີກ ຈູດໄປຈູດມາ ຈູດໄປຈູດມາເບິດ. ຕອນນີ້ຮູ້ສຶກວ່າຮ້ອນເລີຍພີ່ນ້ອງ ບັດຕອນແລງນີ້ ປາໂທ້ ບາ ຕື່ນເຊົ້າມາກະເທົ່າໃດ 7 ອົງສາ. 7 ອົງສາພີ່ນ້ອງ. ຫ້ອງນ້ຳກໍບໍ່ທັນມີບໍ່? ໂດຍ. ຫ້ອງນ້ຳບໍ່ທັນມີພີ່ນ້ອງ. ມາເບິ່ງທາງນີ້ ຫ້ອງນ້ຳ ປາ ເລີ່ມປັບເລີຍ. ພໍ່ນ້ອງປັບບໍ່ນີ້? ໂດຍ. ສະແດງວ່າຊິເອົາດິນນີ້ໄປຖອກຢູ່ຫັ້ນແມ່ນບໍ່? ໂດຍ. ມີຢູ່ບໍ່ຫຼໍ່? ມີ ຫຼໍ່ເກົ່າ. ໂອ້ ນີ້ ແມ່ນແຫຼະ ຫຼໍ່ນີ້ແຫຼະ. ນີ້ ເອົາດິນຕົວນີ້ໄປຖອກ ດິນນີ້ໄປຖອກໄດ້ຢູ່. ໃຫ້ຂຸດ ຂຸດ ຂຸດ ຕົວນີ້ ຫ້ອງນ້ຳ ບໍ່ທັນວ່າຫ້ອງນ້ຳ ແລ້ວເຮືອນແລ້ວຊານກ່ອນ. ຕາມເບິ່ງຄືຊິບໍ່ມີງົບ ເພາະວ່າເຮົາຖາມລະ ຈັກນາທີລະ ຈັກນາທີ? ຈັກນາທີແຫຼະ ຈະຖ່າຍຄລິບຫັ້ນ ຫາບໍ່ ເນາະ ຢຸດກ່ອນກໍໄດ້. ມາ ພໍ່ພີ່ນ້ອງເອີຍ ແຕ່ລໍຖ້າອ້າຍຊ່າງເພິ່ນກິນເຂົ້າກ່ອນພີ່ນ້ອງ ເພາະວ່າເຮົາຊິຖາມວ່າພໍບໍ່ ຕາມທີ່ອ້າຍເພິ່ນອັນນັ້ນ ຖືກຕ້ອງບໍ່? ສະບາຍດີເດີ. ສະບາຍດີ ສະບາຍດີເດີ. ເອົານ້ຳມາໃຫ້. ໂດຍ. ນ້ອງໃໝ່ຈັບ ສະບາຍດີ FC ໄວ້. ສະບາຍດີ. ໄດ້ ພໍລະ ຍັງຊິຄິດຍາກຢູ່. ບໍ່ເຄີຍນົບບໍ່? ບໍ່ເຄີຍສະບາຍດີບໍ່? ເຄີຍ ເຄີຍ. ນ້ອງໃໝ່ເຄີຍບໍ່? ເຄີຍ. ສະບາຍດີ. ໃສໃໝ່? ອໍ ສຽບໄວ້. ຜູ້ໃດ? ອ້າຍ. ອ້າຍ ອ້າຍຄິງເລີຍ. ໂດຍ. ອ້າຍຄິງນີ້ ແຕ່ຕ່າງແມ່. ພໍ່ດຽວ. ໂດຍ. ອ້າວ ສະແດງວ່າພໍ່ມີເມຍສອງຄົນ. ໂອ້ ບໍ່ທຳມະດາເດີ. ສາມຄົນ. ຮະ? ສາມຄົນ. ໂດຍ. ແລະ ບາດນີ້ຢ່າແຫຼະພີ່ນ້ອງເອີຍ ບໍ່ຢາກຫຍຸ້ງນຳພໍ່. ຕັກນ້ຳຢູ່ໃສ? ຕັກນ້ຳມານີ້ເລີຍ ໃຫ້ບໍ່ເຈັບດື່ມເລີຍ. ເອີ ເລື່ອງນ້ອຍລະຕັກມາ. ຕັກນ້ຳນີ້ບໍ່? ໂດຍ. ໂອ້ ເອົາກະຢ່າແຫຼະ ບໍ່ເຈັບດື່ມຕະຫຼອດຢູ່ພີ່ນ້ອງເອີຍ. ອັນທີມງານອື່ນນີ້ບາງທີເຂົາບໍ່ດື່ມ. ເມືອບໍ່? ໄປບໍ່? ໄປຫານ້ອງໃໝ່ກັບອັນນີ້ ຫຼືວ່າບໍ່ວ່າງ? ບໍ່ວ່າງ ນ້ອງໃໝ່ໄປກໍໄດ້. ໄປ. ໄປບໍ່? ໂດຍ ໂດຍ. ໄປ ມັນລໍຖ້າອ້າຍຊ່າງເພິ່ນກ່ອນ. ຖາມວ່າພໍບໍ່ ສັງກະສີນີ້ເປັນແນວໃດ? ຊິຖາມ. ໂອເຄ ພໍ່ພີ່ນ້ອງເນາະ ຖືວ່າລຽບຮ້ອຍ. ສັງກະສີຕາມທີ່ອ້າຍຄິດນີ້ຄົບແລ້ວບໍ່ ສ່ຳນັ້ນ? ສັງກະສີນີ້ ສັງກະສີຫວາ? ແມ່ນ. ກໍບໍ່ທັນວ່າ ຄັນວ່າບໍ່ຄົບກໍເອົາໃໝ່ໄດ້ຕິເນາະ ແນວມັນບໍ່ຄົບເນາະ. ຈັ່ງວ່າ ເບິ່ງແນວນັ້ນແຫຼະ ບາງທີອາດຈະຄົບ. ງົບກໍບໍ່ຄ່ອຍມີ. ຄັນວ່າບໍ່ຄົບກໍແມ່ນໃຫ້ເຈົ້າຂອງເພິ່ນແຫຼະແກ້ໄຂໜ້ອຍໜຶ່ງນະ ຄັນເວົ້າແລ້ວຫັ້ນເນາະ. ໂດຍ ສົມມຸດວ່າ ຄັນບໍ່ຄົບ ຄັນບໍ່ຄົບກໍເພິ່ນ ເພິ່ນກໍຫາທຳງານປະມານທິດໜຶ່ງກໍໜ້າຊິໄດ້ນະ. ໄດ້. ໂດຍ. ແນວຢາກໄດ້ເຮືອນເນາະ ເຮົາກໍຮູ້ຢູ່ ຈົນຄືເຮົາກໍຈົນເນາະ ແນວເຮົາຢາກໄດ້ເຮືອນ ສົມມຸດວ່າ ແມ່ນ ເຮົາ ທາງ FC ເພິ່ນ ທາງຢູທູບເພິ່ນຊ່ວຍສ່ຳນັ້ນກໍບຸນແລ້ວເນາະ. ໂດຍ ໂດຍ. ບັດນີ້ຄັນວ່າມີທ່າເຫື່ອແຮງອີກ ລູກເຕົ້າຫັ້ນນະເນາະ ໄປຮັບຈ້າງມື້ໜຶ່ງກໍແສນປາຍ ນີ້ກໍໂຮມກັນແຫຼະສອງສາມຄົນ. ແມ່ນ ຄັນໄປ ກໍຊິໄດ້ຢູ່ ໄດ້ຢູ່ ນອກຈາກວ່າຂີ້ຄ້ານເນາະ. ແມ່ນ ຄັນດຸນີ້ໄດ້ ໄດ້. ໄດ້ ຄວາມຊື່ໆລະໄດ້ນະ. ຄັນວ່າພໍກໍໜ້ອຍໜຶ່ງ ຄືເພິ່ນຊິແກ້ໄຂໄດ້ຢູ່ໂຕນັ້ນຫັ້ນ. ໄດ້ ໄດ້ ຢູທູບ ບາງທີກໍພໍ ບາງທີກໍເຫຼືອ ເຮົາກໍບໍ່ທັນຮູ້. ໄດ້. ເພາະວ່າດຽວນີ້ນີ້ຊິມຸງທາງຊັ້ນລຸ່ມກ່ອນ ຄັນເຮົາມຸງຊັ້ນເທິງກ່ອນ ແລ້ວເຮົາຕອກໂຕລຸ່ມຍາກ. ໂຕນັ້ນບໍ່? ແມ່ນ ແຕ່ວ່າແມ່ນ ຂຶ້ນກັບອ້າຍ. ແມ່ນຫັ້ນແຫຼະ ຜູ້ເຮັດ ເຮົານີ້ບໍ່ຮູ້ ໂຕນັ້ນກ່ອນ. ມຸງອັນນັ້ນ ຫຼັງອັນນ່າ ຄັນໄດເພິ່ນແລ້ວ ກໍຊິມຸງຫຼັງເຊຍ ມຸງຫຼັງເຊຍແລ້ວມຸງໂຕສູງ ບັດນີ້ສະບາຍ. ມື້ໃດເລີ່ມ? ນີ້ແຫຼະຍັງເຮັດອັນນັ້ນ ຄັນໄດເພິ່ນ. ແມ່ນແຫຼະ ເຮັດເສົາໂສ້ນີ້ຄັນໄດ. ປະມານຈັກມື້ມຸງນີ້ ຕາມອ້າຍ ມື້ອື່ນນີ້ມຸງໂລດແຫຼະ ມື້ອື່ນ. ມື້ອື່ນເລີ່ມ. ເລີ່ມ. ຄິດວ່າຈັກມື້ແລ້ວ? ແລ້ວບໍ່? ໂດຍ. ຄັນວ່າອັນນັ້ນນີ້ ປະມານສູງສຸດລະສອງມື້ນະ ແລ້ວໂລດ. ມຸງບໍ່? ສະເພາະມຸງ. ເພາະວ່າເຮົາຕັດເດ້ ມັນຍາກເດ້ ຄັນເຮົາບໍ່ຕັດມັນໄຄແນ່. ໂດຍ. ເຮົາຕັດໝົດແຖວຫາງລິນຫັ້ນນະ ເບື້ອງນີ້ເຮົາກໍຕັດ ເບື້ອງເຮືອນໃຫຍ່ເຮົາກໍຕັດໄດ້ແຖວຫາງລິນຫັ້ນນະ. ໂດຍ. ຕັດມຸມມັນໂຕນັ້ນ ໂຕນັ້ນແຫຼະມັນຊິເຫິງ. ຄັນແບບມຸງຊື່ໆຫັ້ນ ມື້ດຽວຄືຊິຜ່ານເລີຍໂລດນະ. ມັນໄປຍາກບ່ອນຫັ້ນ. ໄລ່ວ່າສອງມື້ແລ້ວ. ສອງມື້ນະ. ແມ່ນ. ສອງສາມມື້ ແລ້ວວ່າກັນ. ເພາະວ່າອ້າຍກໍ ຄັນແລ້ວ ບັດນີ້ທາງຊ່າງນີ້ກໍຄືຂ້າພະເຈົ້ານີ້ກໍຄືເລົ່າມາໃຫ້ນ້ອງນຸ່ງລູກຫຼານໄດ້ຍິນຫັ້ນແຫຼະ ຄົນສຸຂະພາບແບບວ່າບໍ່ສົມບູນນະ ຕັດໄສ້ນີ້ຖ່າຍມີແຕ່ເລືອດ ໄດ້ຮັກຊູຊີ ຍ້ອນຫຍັງຊູຊີ ເພາະວ່າເຮືອນຂອງສ່ຽວຊ່ວຍເພິ່ນ ເພິ່ນກໍບໍ່ມີເຮືອນຢູ່ຫັ້ນນະ. ອີ່ຕົນເນາະ ອີ່ຕົນ ເຮົາຕ້ອງສະພານບຸນນຳກັນຫັ້ນນະ. ໄດ້ ຊ່ອຍກັນ ຂ້ອຍກໍຖ່າຍເປັນເລືອດຄູ່ມືໄດ້ ບໍ່ໄດ້ຕົວະໄດ້ ເຈົ້າຂອງເຮືອນເຈົ້າຖາມໂລດ ລາວກໍເຫັນເຂົາວ່ານີ້ເດີ ບໍ່ແມ່ນເຂົາບໍ່ຢາກເຮັດໄດ້ ເຈົ້າເບິ່ງໄດ້ນີ້ ໂອ້ຍ ລາວວ່າເປັນຕາຢ້ານແມ່ນອີ່ຫຼີ ເປັນຕາຢ້ານ ຕາຍຊະ ຜູ້ຍິງລົງເລືອດໂລດ ຖ່າຍຫັ້ນນະ. ບໍ່ແມ່ນຢາກເວົ້າເພີ້ເປືອນເດີ ຂໍຊິກຳໄດ້ ໂຕນີ້ເວົ້າຄວາມຈິງ. ບໍ່ເປັນຫຍັງ. ລາວວ່າ ໂອ້ ເປັນຕາຢ້ານແມ່ນອີ່ຫຼີຊ່າງເອີຍ ລາວວ່າ. ສະແດງວ່ານີ້ອ້າຍຊິຊ່ອຍພໍ່ເພິ່ນກະສ່ຳມຸງແລ້ວເນາະ. ສ່ຳມຸງແລ້ວ ປູນີ້ແຫຼະ ແລະປູນີ້ ໂດຍ ຍັງແຕ່ກົບໄປກ້ຽງໃຫ້ເພິ່ນ. ກົບໃຫ້ມັນງາມເນາະ. ແມ່ນ. ໃຫ້ມີກົບບໍ່ນີ້? ກົບແລ້ວ ກົບໃຫ້ບໍ່? ກົບແລ້ວ. ໂອ້ ສົ່ງຕະປູລົງເດ້ ຕາສະປະປຳ ແລ້ວກໍກົບມັນກ້ຽງໃຫ້ເພິ່ນ. ອໍ ຄັກແລ້ວແບບນັ້ນ ຄັກແລ້ວ ບໍ່ມີຕຳສະດຸດດອກ. ໂດຍໆ ດີໆ. ຫັ້ນ ຊ່ວຍເພິ່ນມີແຕ່ມຸງກະປູຫັ້ນແຫຼະ ກະຊິພັກຜ່ອນກ່ອນ. ໂດຍ. ແນວພັກຜ່ອນ ກໍວ່າມັນຢຸດກໍຊິສືບຕໍ່ແນວນັ້ນນະ ຄັນຊ່ວຍໄດ້ຫັ້ນນະ. ໂດຍໆ. ຄັນຢຸດອາການເຈັບຂອງຂ້ອຍຫັ້ນນະ. ໂດຍໆ. ມີແຕ່ຖ່າຍແຕ່ເລືອດນີ້ເດ້ ນ້ຳຢຸກນ້ຳຢານີ້ບໍ່ໄດ້ຕົວະ ໄດ້ກິນບໍ່ຂາດເລີຍ. ນ້ຳຢາຫຍັງນີ້? ຢາພື້ນເມືອງນີ້. ໄປບູຊານຳເພິ່ນ 300,000 ພຸ້ນ. ປາດໂທ້ ນ້ຳອ້າວ ຢູ່ບ້ານໂກງ. 500 ປາຍ 500 ປາຍບາດພີ່ນ້ອງ. ແນວນັ້ນ ແນວນັ້ນມັນເປັນ ເປັນເຫດການມັນອັນນັ້ນ ບໍ່ແມ່ນບໍ່ຢາກຊ່ວຍ ໄປພັກຟື້ນກ່ອນ ເພາະວ່າມັນບໍ່ຢຸດຈັ່ງຊີ້ຫັ້ນ ເຮົາກໍຢ້ານໄດ໋. ລັກສະນະແມ່ນຢູ່ ເຮົາກິນຢາແບບເຮົາກໍຕີງນີ້ທູຕະຫຼອດເລີຍນະເນາະ. ເຮົາຕ້ອງນິ່ງກ່ອນ ໄປພັກແຫຼະ ດີແທ້ກໍພັກຜ່ອນພຸ້ນແຫຼະ ແມ່ນ ຈົນເຊົາສະໜິດພຸ້ນແຫຼະ ຈຶ່ງເຮັດວຽກ. ນິ່ງ ບັດມັນຢຸດແລ້ວ ເຮົາຈຶ່ງດຳເນີນຕໍ່ອີກ ຄັນເປັນໄປໄດ້ຫັ້ນນະ. ຄັນວ່າມັນໜັກໜາໄປເລີຍກໍເຮົາກໍບໍ່ຮູ້ໄດ້ອາການເຈັບໃດ ບາງທີຢຸດກໍມີໄດ໋ ບາງທີຊິບໍ່ລອດກໍບໍ່ມີໄດ໋ເນາະ. ສົມມຸດວ່າເຮົາກໍບໍ່ຮູ້ນີ້ ບໍ່ຢຸດນີ້ ສຸດສ່ຳນີ້ແລ້ວຄ່ອຍສູ້. ແຕ່ດິນພໍ່ເພິ່ນໂອເຄເດ້ ຄັນຄົນມີເງິນນີ້ເຮັດຮ້ານໄດ້ຫຍັງຄັກ. ແມ່ນລະ ຕິດທາງເລີຍ. ຄືຈັ່ງຊີ້ນະ ຈັ່ງຊີ້ລະ ມັນມີຮົ່ມໄມ້ຈັ່ງຊີ້ຊົມວິວເນາະ ມັນເຢັນດີ. ແມ່ນ ເຮັດຮ້ານ ເຮັດຮ້ານ ຄັກ ນີ້ຢູ່ນີ້ ບ່ອນທີ່ເຮົານັ່ງນີ້ພີ່ນ້ອງເອີຍ. ແມ່ນ. ມີເງິນນີ້ ຕອກໄມ້ອັດໃສ່ນີ້ ເປີດຮ້ານໄດ້ເດ້ນີ້. ໄດ້ຫັ້ນແຫຼະ. ບາງທີຊິຖາມນ້ອງໃໝ່ຂາຍເຄື່ອງບໍ່? ບໍ່ເຈັບຊິໄປຮັບຈ້າງ. ມາ ນ້ອງໃໝ່ມານີ້ມາ ນີ້ ມານັ່ງທາງຫຼັງນະ ມີແນວຊິຖາມ. ນີ້ໆ ນັ່ງທາງຫຼັງ. ລະວັງເດີ. ສູບຢາໄດ້ບໍ່ຢູທູບ? ຮະ? ສູບຢາໄດ້ບໍ່? ໄດ້ ໄດ້. ໄດ້ບໍ່? ແຕ່ເຮົານີ້ບໍ່ສູບ ແຕ່ວ່າອ້າຍສູບໂລດ. ນະ ສະບາຍດີກ້ອງນະ. ຂໍອະນຸຍາດອ້າຍ. ເອົາ. ຄັກ ຄັກ ບ່ອນນັ່ງຄັກເລີຍພີ່ນ້ອງ ແຕ່ວ່າພື້ນມັນບໍ່ດີປານໃດ. ຄືນນີ້ກໍໄດ້ເບິ່ງໄດ໋ຄລິບເຈົ້າ. ເບິ່ງບໍ່? ສອງສາມຂັ້ນຕອນ. ບັກໂກ້ກໍໄດ້ເບິ່ງ ຂອງບັກໂກ້. ໂດຍ ໂດຍ. ເອົາ ມີແຕ່ວ່ານີ້ຊິຖາມນີ້ ເຫັນນີ້ ຄືຈັ່ງຊີ້ລະ ຕົວຢ່າງວ່າມີເງິນນີ້ນະ ພໍເກັບມີເງິນຊະ ຊື້ໄມ້ອັດປັບ ມາອັດ ອັດ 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 ແລ້ວກໍຕົວນີ້ກໍແປງໜ້ອຍໜຶ່ງໃຫ້ພໍດີ. ແຕ່ວ່າເສົານີ້ໜ້າຊິໄດ້ແຫຼະ ຄັນປ່ຽນ ປ່ຽນເປັນສັງກະສີ ເຮັດຮ້ານໜ້ອຍໜຶ່ງ ສ່ຳຂາຍເຄື່ອງນີ້ ເອົາບໍ່? ເອົາ. ຊິຂາຍບໍ່? ຂາຍ. ໄປຮັບຈ້າງ ໄປຮັບຈ້າງນຳກັນ. ໂດຍ. ອີ່ຫຼີເດ້ ເວົ້າຄວາມຈິງນະນີ້ ໄວຕົນເດ້ ຫາເງິນຍາກເທົ່ານີ້ ມີແຕ່ເປີດຮ້ານຂາຍສ່ຳໃດສ່ຳໜຶ່ງຫັ້ນນະ ອີ່ຫຍັງທີ່ເຮົາຂາຍໄດ້. ແຕ່ວ່າທາງນີ້ກໍຮ້ານຫວຽດເດ້ ເຮັດແນວໃດ ເຂົາຕ້ອງໄປຊື້ຮ້ານຫວຽດຢູ່ແລ້ວ. ເຮົາເຮັດແນວໃດໃຫ້ເຂົາຊື້ເຄື່ອງເຮົາ ເຄື່ອງເຮົານ້ອຍກໍຢ່າ ບາງທີເຮົາບໍລິການດີກວ່າເພິ່ນນະ ເຮັດແນວໃດກໍໄດ້ໃຫ້ໝູ່ມັກເຮົາ ເຮັດແນວໃດກໍໄດ້ໃຫ້ໝູ່ຮັກເຮົາ ໃຫ້ເຂົາມາຊື້ຮ້ານເຮົາຫັ້ນນະ. ດຽວຊິບອກຊິສອນໃຫ້ ການຕະຫຼາດນີ້ນະ. ບໍ່ແມ່ນວ່າຕັດຄວາມເນາະ ລາວບໍລິໂພກຂອງລາວຈາກໂຮງງານ ເຮົາກໍເຮັດປະເພດຂອງກິນ ໝາກໄມ້ ໝາກຕອກ ຜັກໝີ່ນີ້ແຫຼະເຮົາຂາຍ. ແມ່ນ ຜັກ ແຕ່ວ່າ ເພາະວ່າລາວບໍ່ໄດ້ເຮັດຄືທອດປາທູບໍ່ ທອດອັນນີ້ບໍ່ ປີ້ງໄກ່ ຕົວຂອງກິນນີ້ລາວບໍ່ໄດ້ເຮັດເດ້ ປີ້ງໄກ່ນະ ເຮົາເຮັດແບບນັ້ນ ແບບນັ້ນກໍໄດ້ ຫຼືວ່າເຮົາຮັບຈາກຂອງເຂົາແລ້ວມາຂາຍ ເພາະວ່າມີເຂົາເຮັດເຂດນັ້ນນະ ຄື ຫຼືວ່າເຂົ້າປຸ້ນບໍ່ ອີ່ຫຍັງບໍ່ ອີ່ຫຍັງທີ່ບໍ່ເສຍໄດ້ງ່າຍນະ ເຮົາກໍຮັບ ຄືປີ້ງກອກປີ້ງໄກ່ເນາະອ້າຍເນາະ. ແມ່ນ ເຮັດແບບນັ້ນ ເອົ້າ ງົບ ມັນຕ້ອງເຮັດຕົວນີ້ ງົບມັນໃຊ້ຫຼາຍ. ຊິວ່າຫຼາຍກໍຄັນຊື້ໄມ້ອັດ ຜ້າກະຈາດ ຜ້າກະຈາດບໍ່ແພງ 150,000 ເພາະວ່າເຮັດຂອງກິນນີ້ບໍ່ມີໃຜຈັກອັນນັ້ນ ເພາະວ່າກາງເວັນເຮົາກໍເປີດ ກາງຄືນເຮົາກໍອັດໄວ້ ກໍບໍ່ມີຫຍັງ ເພາະວ່າມັນບໍ່ມີຫຍັງເດ້. ສາມາດຂາຍຂອງກິນ ພໍ່ກໍແປງລົດ ເຮັດຊິຍາວໆໃນຮ້ານເນາະ. ແມ່ນ ເຮັດຮອດພຸ້ນໃນທາງເຂົ້າທາງນີ້ແລ້ວເດ້. ແມ່ນ ແປງລົດນີ້ໜຶ່ງ ຢາງກໍມີແລ້ວຢູ່ຮ້ານນັ້ນ. ແມ່ນ ເຮົາແຕ່ລົງແຮງຊື່ໆ ຕົວຢ່າງວ່າລົດຢາງເຂົ້າຫົວ ເຮົາກໍງັດ ງັດແລ້ວກໍປ່ຽນ ເອົາກຳໄລໄດ້ຄືກັນ ແຕ່ວ່າຫາງົບພີ່ນ້ອງເອີຍ ຫາງົບຊື້ນີ້ແຫຼະ ຊື້ຜ້າກະຈາດ ຜ້າກະຕີມາໃສ່ ຕັບໆໆ ໃຫ້ມັນງາມ ເຮັດໂຕະ ແລ້ວກໍມາຊື້ ບາດນີ້ກໍມີລາຍໄດ້ໜ້ອຍໜຶ່ງກໍຢ່າ. ມັນເໝາະສົມແຄມທາງເນາະ. ແມ່ນ ຄັນເຮືອນເຮົາຢູ່ໃນຍັງວ່າໝູ່ບໍ່ເຫັນແມ່ນແຕ່ວ່າ ແມ່ນ ບາດນີ້ໝູ່ເຂົ້າກໍຍາກ ອັນນີ້ແຄມທາງມັນກໍແວ່ຊື້ເນາະ. ໂດຍ ຄັກແຫຼະ ຄົມກົກຕະກົບອີກພີ່ນ້ອງເອີຍ. ບໍ່ແມ່ນກົກຕະກົບ ກົກຕີນເປັດ. ບໍ່ຕັດແລ້ວ ຕີນເປັດນີ້ບໍ່ຕັດໄດ້ ໂຕນີ້ເປັນຮົ່ມໄດ້. ແມ່ນໆ ບໍ່ຕັດ ມັນບໍ່ລົ້ມດອກ. ກົກບັກໃຫຍ່ໆ ພີ່ນ້ອງ ຂ້າງຫຼັງນະ ຄັກເດ້ ຂາຍແນວກິນແນວຢາກນີ້. ບໍ່ແມ່ນວ່າຂາຍໃຫ້ເຂົານັ່ງດອກ ເຂົາມາຊື້ຊື່ ຂາຍປີ້ງກອກປີ້ງໄກ່ ຂາຍ ທຶນມັນເຮົາຊື້ຕໍ່ ກຳໄລມັນເຮົາກິນເນາະ. ແຕ່ລະມື້ນະ ຕົວຢ່າງວ່າເຫຼືອເຮົາກໍກິນໄດ້ ຕົວເຫຼືອເຮົາກໍກິນ ມື້ນີ້ ເຫຼືອເຮົາກິນເປັນກຳໄລຫັ້ນເນາະ. ແມ່ນ ກໍເລີ່ມທຶນບໍ່ຂາດຫັ້ນນະ ເຮົາຊື້ວັນໃນນັ້ນແຫຼະ ພໍໃຫ້ເຮົາມີກິນວ່າຊັ້ນຊະ. ຊ່ອຍຄອບຄົວ. ນີ້ແຫຼະຄືພໍ່ຊ່າງນີ້ແນວອາຊີບບໍ່ມີ ກໍມີແຕ່ຮັບຈ້າງ ຮັບຈ້າງກໍເຈັບໂຊແນວນີ້ອີກ ຈັກຊິໄປຈັ່ງໃດ. ຄັນບໍ່ເຈັບໂຊນີ້ກໍເຖົ້າສ່ຳນີ້ກໍຢ່າ ອາຍຸ 50 ປາຍກໍຢ່າ ສູ້ຊີວິດຄືກັນນັ້ນແຫຼະ. ໂດຍ ຍອມມັນເຈັບໂຊຕົວນີ້. ໂອ້ ຂາຍເຄື່ອງໄດ້ນີ້ ໂອເຄ ນີ້ເຮັດໂຕະຕັ່ງດີໆເນາະ. ແມ່ນ ເຮັດໂຕະຕັ່ງກໍຂາຍ ຂາຍນ້ຳມັນອີ່ຫຍັງບໍ່ ໂອເຄແລ້ວ. ພໍໄດ້ຂາຍຢູ່ ຂ້ອຍເຫັນຢູ່ ເຂົາຂາຍເອົາອັນນີ້ ນ້ຳມັນເຂົາຈົນມາເອົາສີ່ຫ້າຄົນ ມັນຂາດ. ມີບໍ່ນ້ຳມັນໝົດແລ້ວ ມີບໍ່ນ້ຳມັນໝົດແລ້ວ ວ່ານີ້ເນາະນາງເນາະ. ດີແລ້ວ ໄຟດັບແລ້ວ. ດີແລ້ວ ຫາເງິນນີ້ ເຮັດແນວໃດກໍໄດ້ນີ້ ແປງອັນນີ້ ຕອກດີໆນີ້ ນີ້ມັນພິກໄປພິກມາອີກຮະພີ່ນ້ອງ. ອັນນີ້ໄມ້ປີກເພິ່ນມັນສັ້ນນະນີ້ນະ ຄັນຍາວມັນບໍ່ພິກ ກະປອດກະແປດມັນພິກ ມັນບໍ່ມີຕົວເທິງນີ້ນະ ບໍ່ໄດ້ຕອກຕະປູ ຄັນຍາວມັນບໍ່ພິກດອກ. ເບິ່ງສະພາບນະ ມັນສັ້ນ ອັນນີ້ມັນພິກ. ໄປ ບາດນີ້ພີ່ນ້ອງ ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວຈິບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານ. ສະບາຍດີ. ພິເສດສຸດກໍຄືທີ່ລືມບໍ່ໄດ້ພີ່ນ້ອງເນາະ ອ້າຍທອມมี่ ແລ້ວກໍອ້າຍເຄນນີ້ ລວມໆກັບພໍ່ໆແມ່ໆທີ່ສົມທົບເງິນຊື້ສັງກະສີມາໃຫ້ນະ. ຈັ່ງໃດກໍຂໍໃຫ້ອ້າຍ ຫຼືວ່າພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານນະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ຢ່າເຈັບຢ່າຈົນ ແລ້ວກໍໃຫ້ລ່ຳໆລວຍໆ ຍິ່ງໆຂຶ້ນໄປເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ສາທຸ. ໂອເຄ ບ່າວຈິບກໍຊິຈົບຄລິບກ່ອນເນາະ ພໍ້ກັນຄລິບໜ້າ. ສຳລັບຄລິບນີ້ບ່າວຈິບຂໍກ່າວຄຳວ່າ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ໄປ ບາຍບາຍພີ່ນ້ອງ ບາຍບາຍເດີພີ່ນ້ອງ.